ບໍລິສັດ ຊີວີ ຄາບອນ ອາໂກຣຟໍເຣສທຣີ ຈັດພິທີມອບຮັບໂຄງການກໍ່ສ້າງນ້ຳປະປາ ບ້ານໜອງສະປາດ ຄຸ້ມສົບບໍ່ ເມືອງບົວລະພາ. ພິທີຈັດຂຶ້ນທີ່ບ້ານໜອງກະປາດ ຄຸ້ມສົບບໍ່ ເມືອງບົວລະພາ ໂດຍການເຂົ້າຮ່ວມຂອງທ່ານ ພູວຽງ ສີສຸນທອນ ຮອງເຈົ້າເມືອງບົວລະພາ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານວິຊາການ, ຕາງໜ້າບໍລິສັດ ຊີວີ ຄາບອນ ອາໂກຣຟໍເຣສທຣີ ຈຳກັດຜູ້ດຽວ ແລະ ຜູ້ຮັບເໝົາກໍ່ສ້າງ ໂດຍບໍລິສັດ ພີເອັສເອັສ ດຶງລົງ ຈຳກັດ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີການມອບຮັບຄັ້ງນີ້, ຕາງໜ້າບໍລິສັດ ຊີວີ ຄາບອນ ອາໂກຣຟໍເຣສທຣີ ຈຳກັດຜູ້ດຽວ ໄດ້ຜ່ານເອກະສານ ຜ່ານປະຫວັດການກໍ່ສ້າງໂຄງການກໍ່ສ້າງນ້ຳປະປາ ບ້ານໜອງກະປາດ ຄຸ້ມສົບບໍ່ ເຊິ່ງໄດ້ເລີ່ມກໍ່ສ້າງແຕ່ວັນທີ 12 ມັງກອນ ແລະ ໄດ້ສຳເລັດການກໍ່ສ້າງ 25 ກຸມພາ 2025. ດັ່ງນັ້ນ, ຈຶ່ງໄດ້ຈັດພິທີມອບຮັບໂຄງການດັ່ງກ່າວຢ່າງເປັນທາງການ, ເຊິ່ງຕາງໜ້າການມອບຮັບຄັ້ງນີ້ ໂດຍຕາງໜ້າບໍລິສັດ ຊີວີ ຄາບອນ ອາໂກຣຟໍເຣສທຣີ ຈຳກັດຜູ້ດຽວ ເປັນຜູ້ມອບ, ໂດຍມີທ່ານ ພູວຽງ ສີສຸນທອນ ຮອງເຈົ້າເມືອງບົວລະພາ ຕາງໜ້າໃຫ້ກັບພໍ່ແມ່ປະຊາຊົນພາຍໃນບ້ານເປັນຜູ້ຮັບ. ເຊິ່ງໃນການກໍ່ສ້າງຄັ້ງນີ້ ແມ່ນໄດ້ນຳໃຊ້ກອງທຶນບ້ານເຂົ້າໃນການກໍ່ສ້າງ ລວມມູນຄ່າ 243 ລ້ານກວ່າກີບ. ໃນການມອບຮັບນ້ຳປະປາຊຸມຊົນ ຍັງໄດ້ຮັບຟັງການໂອ້ລົມຂອງທ່ານ ພູວຽງ ສີສຸນທອນ ແລະ ທ່ານຍັງໄດ້ຮຽກຮ້ອງມາຍັງອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານ ຕ້ອງໄດ້ເປັນເຈົ້າການນຳກັນ ໃນການປົກປັກຮັກສາ ເພື່ອເຮັດໃຫ້ນ້ຳປະປາຊຸມຊົນໄດ້ມີການຊົມໃຊ້ໄດ້ຢ່າງຍາວນານ.